ສຸກສະບາຍດີພໍ່ແມ່ພີ່ນ້ອງເນາະ FC ທຸກໆທ່ານ. ມື້ນີ້ເຮົາຊິພາ FC ມາເບິ່ງການເກືອປານອງເນາະ, ເກືອປານອງ ປາທີ່ເຮົາລ້ຽງໄວ້ ວ່າມັນຊິຍັງມີຫຼືບໍ່ ຫຼືວ່າຍັງບໍ່ມີເນາະ. ເພາະວ່າບໍ່ໄດ້ມາເກືອຫຼາຍມື້ແລ້ວ ຢ້ານວ່າມີຄົນລັກຄົນຫຍັງບໍ່ ຍັງບໍ່ຮູ້ເນາະ. ລອງມາເກືອເບິ່ງວ່າມັນຊິມີບໍ່. ນີ້ກໍເປັນກຽບເນາະ, ກຽບ ຫຼືວ່າຮຳ ທີ່ເຮົາໄດ້ຈາກການສີເຂົ້າເນາະ, ສີເຂົ້າເປືອກ ເຮົາຈະມາເກືອປາເນາະ, ເກືອປານອງ. ແລ້ວກໍເອົາມາຫຼາຍຢູ່ສົມຄວນພີ່ນ້ອງ 3-4 ໂລນີ້ນະ. ປັບໃສ່ເລີຍພີ່ນ້ອງ. ລອງຖ້າເບິ່ງດູວ່າມັນຊິມີປາບໍ່, ວ່າມັນຍັງຊິມາບໍ່ປາ ຫຼືວ່າມັນບໍ່ມີລະ. ຮຳ ຫຼືວ່າກຽບກໍກຳລັງແຕກໄປເນາະ, ນຳນ້ຳນຳຫຍັງນີ້. ເບິ່ງວ່າປາມັນຊິຍັງມີບໍ່. ອັນນີ້ເປັນຫຍ້າເນາະພີ່ນ້ອງເນາະ, ຫຍ້ານີ້ເປັນຫຍ້າໄຊ ເອົາມາເກືອປາ, ມີກຽບ ແລ້ວກໍມີຫຍ້າໄຊເນາະ, ນີ້ໃສ່ກະເດີບເນາະ ຫຼືວ່າໃສ່ເຄື່ອງ ໃສ່ອັນ ເປັນກ້ວຍເປັນຫຍັງເນາະ. ມາ ເຮົາລອງເອົາມາເກືອປາເບິ່ງດູວ່າມັນຊິມີບໍ່. ກໍຖິ້ມຫວ່ານໄປແນວນີ້ແຫຼະພີ່ນ້ອງ, ຖ້າວ່າປາມັນຍັງມີ ມັນກໍຫາກຊິມາກິນເອງເນາະ. ມິດຈັດ ບໍ່ມີແລ້ວຕິນີ້ເນາະ. ແນວນີ້ແຫຼະພີ່ນ້ອງ ຊີວິດບ້ານນອກຄອກນາ ວິຖີຊີວິດຊົນນະບົດ ເຂດຊົນນະບົດລາວເຮົາ ຢູ່ແບບນີ້ ກິນແບບນີ້ແຫຼະພີ່ນ້ອງເອີຍ. ວຽກແຕ່ລະມື້ກໍເປັນອາຊີບຫຼັກເນາະ, ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ລ້ຽງປູລ້ຽງປາ ລ້ຽງງົວລ້ຽງຄວາຍ ແບບນີ້ແຫຼະພີ່ນ້ອງເອີຍ. ຊີວິດແບບບ້ານນອກ ຊີວິດແບບພໍພຽງ ເພາະວ່າຫາໄດ້ຫາເປັນກໍເພາະວ່າບໍ່ໄດ້ຊື້ໄດ້ແລກໄດ້ຂາຍເນາະ, ພໍລ້ຽງກຸ້ມຄອບຄົວ ພໍ່ແມ່ພີ່ນ້ອງເອີຍ. ປາບໍ່ມີຈັກໂຕລະພີ່ນ້ອງນີ້, ປານນີ້ຍັງບໍ່ເຫັນມາຈັກໂຕພີ່ນ້ອງເອີຍ. ມິດຈັດ ໂຕໜຶ່ງກໍຍັງບໍ່ເຫັນພີ່ນ້ອງເອີຍ. ໝົດລະ ບໍ່ມີປາລະພີ່ນ້ອງເອີຍ. ຫຼືວ່າເປັນອາກາດໜາວນີ້ບໍ່ ຄືວ່າບໍ່ເຫັນຂຶ້ນມາກິນຊ້ຳເນາະ. ຫຍ້າທີ່ເຮົາເກືອນີ້ ຢູ່ບ້ານເຮົາ ເຮົາເອີ້ນຫຍ້າໄຊເນາະ, ຫຍ້າໄຊ ເອົາມາເກືອປາ, ເຊິ່ງວ່າເກືອປາກໍເກືອປາກິນຫຍ້າ. ສ່ວນຂີ້ກຽບ ຂີ້ເຂົ້າເປືອກນີ້ ເອົາມາເກືອປານິນປາໄນເນາະ. ຍັງບໍ່ມາຈັກໂຕຊ້ຳພີ່ນ້ອງ, ບໍ່ມີປາລະເບິ່ງນະ. ຄອຍເບິ່ງໄປນຳກັນເດີວ່າມັນຊິມາບໍ່ພີ່ນ້ອງເອີຍ, ວ່າມັນຊິມີປາມາກິນບໍ່. ລ້ຽງປານີ້ກະໄດ້ຮັບຜົນໄດ້ຂາຍ ມັນກະບໍ່ໄດ້ຂາຍເນາະພີ່ນ້ອງເນາະ, ແຕ່ວ່າລ້ຽງໄປເພື່ອຄອບເພື່ອຄົວເຮົາ, ຍາມພີ່ຍາມນ້ອງ ຍາມອ້າຍຍາມນ້ອງເຮົາມາແຕ່ໄກ ມາຢ້ຽມມາຢາມ ເຮົາກະລົງເອົາແຫມາຫວ່ານ ເອົາສູ່ເຂົາເຈົ້າກິນເນາະ, ເປັນແຂກເປັນຄົນ ເປັນພີ່ເປັນນ້ອງ ຫຼືວ່າເປັນໝູ່ເປັນຄູ່ ເພື່ອນມິດສະຫາຍມາຢ້ຽມມາຢາມບ້ານ ກະເຮົາກະໄດ້ລົງມາສູ່ມາກິນເນາະ, ຕ້ອນຮັບຈັບໂຈມ ເພື່ອຄວາມຮັກຄວາມພຽງດອກພີ່ນ້ອງເອີຍ. ເຮົາລ້ຽງພໍໄດ້ຄອກໄດ້ຂາຍມາບໍ່ໄດ້ດອກ ເຂດນອກເຮົານະ. ເພື່ອຄວາມສຸກ ເພື່ອຄວາມສະບາຍ ເພື່ອຄວາມພໍພຽງ ນຳຄອບນຳຄົວເຮົາຊື່ໆ. ບໍ່ເຮັດກໍບໍ່ຈັກຊິເຮັດຫຍັງເນາະ ຢູ່ເຂດນອກເຮົາ ບໍ່ມີຫຍັງເຮັດວ່າຊິໃຫ້ມີລາຍຮັບເຂົ້າຄອບຄົວພໍປານໃດ. ນີ້ເລີ່ມມາແລ້ວພີ່ນ້ອງເອີຍ ນີ້ເລີ່ມມາແລ້ວ ເລີ່ມມາແລ້ວ ເລີ່ມມາໃກ້ໆເຮົາແລ້ວ. ມັນເລີ່ມມາກິນຫຍ້າແລ້ວພີ່ນ້ອງເອີຍ. ຖ້າເບິ່ງຕໍ່ໄປວ່າມັນຊິມາບໍ່ພີ່ນ້ອງ. ມາແລ້ວເນາະ ທາງເບື້ອງຊ້າຍນີ້ເລີ່ມມາແລ້ວພີ່ນ້ອງເອີຍ. ເພາະວ່າເຮົາບໍ່ໄດ້ມັກມາເກືອປານໃດເນາະ ເພາະວ່າ 5-6 ມື້ເຮົາຈັ່ງມາ ເພາະວ່າມັນໄດ້ໄປວຽກທາງອື່ນ ມັນລະເຮັດໃຫ້ມັນນານມາ ເພາະວ່າເຮົາບໍ່ໄດ້ເກືອປົກກະຕິເດ້. ຖ້າວ່າເຮົາເກືອປົກກະຕິນີ້ມັນກໍຮູ້ແຫຼະເນາະ ຄັນເຊົ້າແລງ ເຊົ້າແລງມັນກໍມາໄວຢູ່ດອກພີ່ນ້ອງ. ໂອ້ ມັນກິນຢູ່ໃກ້ໆພຸ້ນນະພີ່ນ້ອງ ພຸ້ນນະ ນ້ຳເຟືອດຢູ່ເທິງພຸ້ນ ມັນຢູ່ໃກ້ເຮົາເນາະ ມັນລົງມາໃກ້ເຮົາ. ນີ້ມັນເລີ່ມມາໃກ້ແລ້ວ. ສ່ວນວ່າຜູ້ໃດເນາະ ເຄີຍເຮັດໜອງແນວນີ້ ກໍເຄີຍເກືອແນວນີ້ ລອງເມັ້ນມາບອກແດ່ເດີພີ່ນ້ອງເດີ. ເດ້ ມັນຢູ່ເທິງຫັ້ນ. ຜູ້ໃດເຄີຍລ້ຽງປູລ້ຽງປາໃສ່ຄອງແບບນີ້ເນາະ ເມັ້ນມາບອກແດ່ເດີ ວິຖີຊີວິດແບບນີ້ນະ. ຜູ້ໃດມັກແນວນີ້ກະເມັ້ນມາບອກກັນແດ່. ນີ້ມັນເລີ່ມມາໃກ້ແລ້ວພີ່ນ້ອງເອີຍ. ມັນບໍ່ທັນໃຫຍ່ເນາະ ປານີ້ເນາະ ມັນສ່ຳກັບໝາກກ້ວຍນີ້ແຫຼະ ສ່ຳກັບໝາກກ້ວຍ ສ່ຳກັບຂຽນເຮົານີ້ເນາະ. ມັນເລີ່ມມາແລ້ວພີ່ນ້ອງ ມາແລ້ວ ມາໃກ້ໆເຮົາແລ້ວ. ນີ້ມັນເລີ່ມເໜັງຂຶ້ນແລ້ວພີ່ນ້ອງ. ອັນນີ້ແຫຼະພີ່ນ້ອງເອີຍ ຊີວິດແບບບ້ານນອກເຮົາ. ຢູ່ແບບພໍພຽງ ກິນແບບພໍພຽງ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ບໍ່ມີເງິນມີຄຳປານໃດຄືໃນເມືອງເນາະ ເພາະວ່າໃນເມືອງນະມັນມີບ່ອນຫາເງິນຫາຄຳຫຼາຍພີ່ນ້ອງເອີຍ. ເດ້ ໂອ້ ມັນກິນຢູ່ໃກ້ພີ່ນ້ອງເອີຍ ມັນບໍ່ມາເກີເຮົາ ເພາະວ່າມັນຢ້ານເຮົາ ເບິ່ງນະ. ເຮົາບໍ່ໄດ້ມາເກືອປົກກະຕິເດ້ ມັນບໍ່ມາໃກ້ເຮົາປານໃດເນາະ. ໂອ້ ຖືຢູ່ໃກ້ເຮົານີ້ ປານນີ້ຍັງບໍ່ມາຊ້ຳພີ່ນ້ອງ. ມືດຈັດເລີຍທາງນີ້ນະ ບໍ່ມີ ໂຕໜຶ່ງກໍຍັງບໍ່ມາ. ມັນຢູ່ໃກ້ພີ້ນະ. ຫຼືວ່າເປັນນຳອາກາດໜາວແດ່ເນາະ ຊ່ວງນີ້ຢູ່ກ່ຽວເຂົ້າລະດູໜາວແລ້ວ ມັນບໍ່ຄ່ອຍມາປານໃດ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເດີ. ຖ້າວ່າຜູ້ໃດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພື່ອຈະບໍ່ພາດຄລິບຕໍ່ໆກັນໄປ. ເອົາ ຂໍຂອບໃຈເດີ.